ສະບາຍດີ ມື້ນີ້ຊິມາຊິມແຈ່ວເນາະ ນີ້ ແຈ່ວຊີຟູດເນາະ ຂອງເມຍເພິ່ນເຮັດແລ້ວ ຈະມາຊິມ ເກັບ ນີ້ ແຊລມອນແຊ່ເຢັນພີ່ນ້ອງ ແຊລມອນແຊ່ເຢັນ ຕອນງາມໆ ພ້ອມຫອຍນາງລົມມື້ນີ້ ນີ້ຫອຍນາງລົມ ເຮົາຈະມີແຈ່ວໂຕນີ້ເນາະ ແຈ່ວຊີຟູດໂຕນີ້ ອອກຫອຍນາງລົມມາ ຕາມດ້ວຍແຈ່ວພິກເຜົາ ປະສົມກິນເອງເນາະ ແຕ່ມາຊີມແຈ່ວຊີຟູດເພິ່ນວ່າຊິເປັນຈັ່ງໃດເນາະ. ສຸດຍອດພີ່ນ້ອງ ກົມກ່ອມ ໂອເຄ ລົດຊາດເພິ່ນໂອເຄຢູ່ ຂໍອີກຄຳ. ຄັກຫຼາຍ ຄັກຫຼາຍ. ອາຫານຊັ້ນຍອດ ພີ່ນ້ອງເອີຍ. ເຮັດນີ້ ເຮັດນີ້ ມາມ່າ ເສຍດາຍບໍ່ມີໃບກະຖິນ ທຳມະດາມີໃບກະຖິນໂຕ ເຮັດຊີມແຈ່ວຊື່ພີ່ນ້ອງ ຊີມແຈ່ວຊີຟູດໃຫ້ຄຸນນາຍເພິ່ນ. ຈິດຈາດສະໃຈ ຂໍຄຳໃຫຍ່ໆ ອີກຈັກຄຳກັບແຊລມອນເນາະ. ສ່ວນຫຼາຍເຂົາເຈົ້າຈະບໍ່ມັກກິນເນາະ ແຈ່ວຊີຟູດກັບແຊລມອນເນາະ ແຕ່ຜູ້ຂ້າເຮັດແຊລມອນແຊ່ນ້ຳປາ ກໍເລີຍໄດ້ເອົາແຈ່ວຊີຟູດລາດ. ຄຳໂຕໃຫຍ່ ຄຳໃຫຍ່ໆ ຄຳໃຫຍ່ໆ. ທາງແຈ່ວ ຮ້ານໂບອິງຊິງດາດເຮົາຈະເຜັດໜ້ອຍໆ ເຜັດໜ້ອຍໆ ເຜັດ ສົ້ມ ຫວານເນາະ ແຕ່ວ່າຈຸດພິເສດຄືລົດຊາດຈະກົມກ່ອມຫຼາຍພີ່ນ້ອງເອີຍ. ຂໍບວກກັບຫອຍນາງລົມອີກຊຸດໜຶ່ງ ຄັກໆ ຄຳໃຫຍ່ໆ ຄຳໃຫຍ່ໆ ພີ່ນ້ອງ ໃຫຍ່ໆເລີຍນີ້ ຍັງບໍ່ເຕັມປາກ ຍັງບໍ່ເຕັມປາກ ຈັດໄປອີກ ແຈ່ວຊີຟູດລາດລົງໄປພີ່ນ້ອງ. ສຸດຍອດ ບອກບໍ່ຖືກເນາະ. ຖ້າຜູ້ໃດຢາກຊີມແຈ່ວຊີຟູດຢູ່ຮ້ານໂບອິງຊິງດາດ ເຊີນເດີພີ່ນ້ອງເດີ ຢູ່ບ້ານຄູນຄຳ ເມືອງຄູນຄຳ ແຂວງຄຳມ່ວນເນາະ ສປປ ລາວເດີ. ກະເນື້ອໆເນາະ ຈັດໄປອີກຄຳເດີພີ່ນ້ອງ. ໂອ້ ຖືວ່າຄັກຢາຍ ເພິ່ນໃຫ້ຊີມກະໜ້ອຍໆ ແຈ່ວພີ່ນ້ອງເອີຍ. ເອົາ ຈັດໄປ ຈັດໄປ ເອົາ ຄຳສຸດທ້າຍ ຄຳສຸດທ້າຍ ເອົາຈົນບໍ່ລົມປາກເລີຍພີ່ນ້ອງເອີຍ ເອົາເຂົ້າໄປເລີຍ. ເຕັມປາກເຕັມຄຳ ແຖມ ແຖມ ແຖມ. ມື້ໜ້າຊິມາສອນເຮັດແຈ່ວຊີຟູດເດີພີ່ນ້ອງເດີ. ມື້ນີ້ຊີມໃຫ້ເບິ່ງກ່ອນ ຊິເປັນນ້ຳລາຍແຕກບໍ່ ຫຼືຈັ່ງໃດເນາະ. ແຕ່ຂ້ອຍວ່າສຳລັບເຮົາເອງກະບໍ່ແມ່ນຍ້ອງສີມືເພິ່ນດອກ ເມຍກໍໄດ້ ແຕ່ວ່າຄັກຢູ່. ມື້ໜ້າຊິມາສອນທີເດັດເຮັດແຈ່ວຊີຟູດພີ່ນ້ອງ ແບບລາວໆ ແບບຈິດໆ. ສົ້ມຫວານນົວເນາະ ເຜັດໜ້ອຍໆ. ມື້ໜ້າພໍ້ກັນ. ເອົາ ຝາກກົດໄລກົດແຊເດີພີ່ນ້ອງເດີ ກົດກະດິ່ງ ກົດຕິດຕາມໃຫ້ແດ່. ມື້ໜ້າຜູ້ຂ້າເຮັດອັນໃດ ທ່ານຜູ້ຊົມຈະໄດ້ເຫັນ ຄລິບນັ້ນຈະເດ້ງຂຶ້ນມາໃຫ້ທ່ານຜູ້ຊົມໄດ້ເຫັນເນາະ. ຂອບອົກຂອບໃຈຫຼາຍໆ.